ຍິງຢູ່ຊ້າຍ ຊາຍຢູ່ຂວາເດີ ທາງເບິ່ງກ້ອງ ທາງເບິ່ງກ້ອງເດີ. ເຈົ້າ ເຈົ້າ. ມື້ນີ້ກະໂປ່ງແກ້ວ ອຸດົມໄຊເດີ ເປັນທ້ອງເປັນດຽວກັນເດີ. ເຈົ້າ ອ້າວ ກະໄດ້ກະຢ່າພີ່ນ້ອງ ຮັກແພງສາມັກຄີກັນເນາະ. ທ່ານຖືກ້ອງເປັນງາມເດີ ເກັບພາບລວມກັນນະ ສະເດີ. ເອົາ ຖ່າຍຮູບລວມກັນເດີ ເຈົ້າພາບສອງຝ່າຍເຮົາເນາະ ຖ່າຍຮູບລວມກັນ. ເບິ່ງກ້ອງເດີ ເບິ່ງກ້ອງເດີ. ເອົາ ໃນໂອກາດອັນຕໍ່ໄປນີ້ ກໍຂໍຖືເປັນກຽດເຊີນທ່ານເຈົ້າພາບໜຶ່ງທ່ານເນາະ ກໍຄືທາງທ່ານ ຮຸ່ງຫຼ້າ ແສງເມືອງ ຂຶ້ນມາກ່າວເປີດພິທີ ແລະ ກະສະແດງຄວາມຂອບອົກຂອບໃຈທາງແຂກຜູ້ມີກຽດທີ່ມາຮ່ວມໃນງານຄ່ຳຄືນນີ້ ຂໍເຊີນເນາະ. ຂໍຮຽນບັນດາແຂກ ທ່ານຍິງ ແລະ ທ່ານຊາຍທີ່ນັບຖື, ຂໍຮຽນຍາດຕິພີ່ນ້ອງທີ່ນັບຖື ແລະ ຮັກແພງ. ຂ້າພະເຈົ້າໃນນາມຕາງໜ້າເຈົ້າຂອງດວງຕາສອງກ້ຳສອງຝ່າຍ ແລະ ຜູ້ສ້າງຄອບຄົວໃໝ່ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານ ທີ່ນຳເອົາກຽດ, ນຳເອົາຄວາມອົບອຸ່ນ, ນຳເອົາຄວາມຮັກແພງ ແລະ ນຳເອົາຄວາມສິລິມົງຄຸນມາໃຫ້ແກ່ຄູ່ສ້າງຄອບຄົວໃໝ່ ລະຫວ່າງທ້າວ ສິດທິພອນ ສຸຂະວົງ ແລະ ນາງ ພອນທະພິບ ທິວທະສອນ ໃນມື້ນີ້ ເຊິ່ງເປັນມື້ສັນວັນດີ ເປັນມື້ທີ່ມີຄວາມສຳຄັນໃນການກ້າວເຂົ້າສູ່ຊີວິດຄອບຄົວ ແລະ ຂໍຖືໂອກາດນີ້ແຈ້ງໃຫ້ບັນດາທ່ານຊາບວ່າ ການສ້າງຄອບຄົວໃໝ່ຂອງລູກໆຫຼານໆທັງສອງໃນມື້ນີ້ ແມ່ນສ້າງຂຶ້ນບົນພື້ນຖານຄວາມມັກຮັກ, ການເຫັນດີເຫັນພ້ອມຂອງພໍ່ແມ່ສອງກ້ຳສອງຝ່າຍ ແລະ ໄດ້ມີການສູ່ຂໍຕາມລະບຽບກົດໝາຍຂອງພວກເຮົາ. ໃນຕອນເຊົ້າມື້ນີ້ກໍໄດ້ມີພິທີສູ່ຂວັນ. ໃນງານບາສີສູ່ຂວັນນັ້ນ, ພໍ່ແມ່ຍາດຕິພີ່ນ້ອງກໍໄດ້ໃຫ້ຄວາມອວຍພອນ ແລະ ຕັກເຕືອນໄປແລ້ວ. ສະນັ້ນ, ມາຮອດມື້ນີ້ ລູກຫຼານທັງສອງໄດ້ກາຍເປັນຜົວເມຍທີ່ຖືກຕ້ອງຕາມລະບຽບກົດໝາຍ ແລະ ຮີດຄອງປະເພນີຂອງລາວເຮົາ. ແຕ່ເຖິງແນວໃດກໍຕາມ, ພວກຂ້າພະເຈົ້າຂໍຝາກຄວາມຫວັງໄວ້ນຳບັນດາທ່ານວ່າ ຖ້າລູກໆຫຼານໆຂອງຂ້າພະເຈົ້າຮັບໄປບໍ່ຊ່າງຢ່າງງາມ ແລະ ເຮັດສິ່ງໃດສິ່ງໜຶ່ງບໍ່ຖືກຕ້ອງນັ້ນ, ຂໍໃຫ້ພວກທ່ານຊ່ວຍສ້າງເຂົາເຈົ້າໃຫ້ກາຍເປັນພົນລະເມືອງທີ່ດີ, ເປັນຜົວໜຶ່ງເມຍດຽວ, ຜົວຮັກເມຍແພງ, ຜົວຊັງເມຍສາ, ຜົວຮັກເມຍດີ ແລະ ເປັນຄອບຄົວວັດທະນະທຳຂອງພວກເຮົາ. ໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານທີ່ໄດ້ສະຫຼະເວລາມາຮ່ວມງານສ້າງຄອບຄົວໃໝ່ຂອງລູກໆຫຼານໆໃນມື້ນີ້ ແລະ ຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ, ປະສົບຄວາມສຳເລັດໃນໜ້າທີ່ການງານ. ເພື່ອສະແດງຄວາມຮູ້ບຸນຄຸນຂອງພວກທ່ານ, ພວກຂ້າພະເຈົ້າໄດ້ມີງານໃຫຍ່ຕ້ອນຮັບໃນງານນີ້ ອາດຈະມີຄວາມບໍ່ພ້ອມ, ແຕ່ເຖິງຢ່າງໃດກໍຕາມ, ພວກຂ້າພະເຈົ້າຂໍ ອົາກາດສຳລັບປີນີ້ ກໍຂໍຖືເປັນກຽດເຊີນເຈົ້າພາບສອງກັບສອງຝ່າຍເດີ ທີ່ມີດອກ ໃນຕາມດອກສະບາຍດີກັນ ເພື່ອສ້າງຄວາມສາມັກຄີໄມຕີ ເພາະດອກໃນດອກສອງແກ້ວສອງດອກເຮົາ ໃນທາງໃນເພດກັນ ພວກດຽວກິນດຽວໄດ້ລະທຳມະຊາດເດີ ຖືບໍລິການ ບັນດາແຂກ ບັນດາທັງພໍ່ແມ່ພີ່ນ້ອງ ໄດ້ມາຄ້ຳຄູນລູກຂຶ້ນແດ່ຄູ່ສົມລົດໃໝ່ເນາະ ແລະ ໃນໂອກາດນີ້ກໍຂໍຖືເປັນກຽດເຊີນແຂກທຸກທ່ານ ຈົ່ງພ້ອມກັນຮັບປະທານອາຫານຄ່ຳກັນຢ່າງແຊບຊ້ອນເນາະ. ເພິ່ນຮັບປະທານອາຫານກັນແລ້ວ ກໍຢ່າຟ້າວກັບເດີພີ່ນ້ອງເດີ. ກໍຖືວ່າຂໍຢູ່ຮ່ວມບຸນບັນມ່ວນຊື່ນນຳເຈົ້າພາບເຮົາກ່ອນເນາະ ເອົາຈົນກວ່າຮອດເວລາ 23 ໂມງກັບ 35 ນາທີ ຈະຄ່ອຍເລີກລາກັນໄປເນາະ. ມີເຜື່ອເດີ ເພິ່ນວ່າເດີ ປົກກະຕິນີ້ 11 ໂມງ 30 ແຕ່ເຜື່ອໃຫ້ເປັນ 5 ເປັນ 10 ນາທີ ອັນນີ້ຖືວ່າແຖມໃຫ້ເດີພີ່ນ້ອງເດີ. ບັນຍາກາດເຮົາແຖມໃຫ້ໄດ້ກັນບໍ່ກັນຊື່ນເນາະ. ຖືວ່າຊ່ວງນີ້ກໍມາຟັງສຽງເພງຈາກຄະນະດົນຕີທີມງານປະຈຳພັດຕາຄານລືໄຊ ມອບໄປຈັກສາມສີ່ສຽງເພງ ທັງແຂກເຂົ້າຍ່ອຍອາຫານກັບແກ້ມຜ່ອນຄາຍໄປພ້ອມເນາະ. ເອົາ ເພງແລກເພງໝານ ເຈົ້າພາບຂອບໃຈນະ. ດຽວເປັນການມອບເຈົ້າພາບສອງກັບສອງຝ່າຍ ຂອບຄຸນແຂກບັນດາແຂກທຸກທ່ານແລ້ວກັນເນາະ. ລົງໄປ. ນີ້ທັງສອງ ສອງບອກເປັນຄູ່ກັນແລ້ວ ໄດ້ເປັນຜົວທີ່ເມຍແກ່ ແນ່ແລ້ວກໍຄວນສຸກສັນ ເປັນຫຍັງບາງຄາ ພິມໄປອະໄພໃຫ້ກັນ ດວງໃຈສອງກໍຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ເອົາ ກ່ຽວເດີ ກ່ຽວເດີ ເຈົ້າບ່າວກ່ຽວເຈົ້າສາວ ກ່ຽວຄຳກ່ຽວຄູນ ກ່ຽວແຫວນເດີ ໃຫ້ເປັນຜົວເປັນເມຍດຽວເນາະ ຖ້າເປັນພໍ່ເປັນແມ່ກໍແລ້ວກັນເດີ ເຈົ້າສາວ. ຈອມຂອງຮັກໃຫ້ຍືດຍາວໝັ້ນ ຢ່າແປຜັນຊົ່ວວັນ ແກ່ເຮົາລົງໄປ ຊັບສິນເງິນທອງ ຂໍຈົ່ງຄືນນ້ອງຫຼັ່ງໄຫຼ ແມ້ເກີດເປັນນົກບິນຊ້າ ທີ່ເລີດດ້ວຍປາຕິພານ ບັດນີ້ທັງສອງ ສົມບົດເປັນຄູ່ ເປັນຄູ່ ເປັນຄູ່ໄປ ຄູ່ໄປແບບໄປ ນ້ອງໄປເລີຍເລີຍ ລຳວົງນິຍົມຊົມເຊີຍ ລຳວົງນິຍົມຊົມເຊີຍ ລຳແບບທີ່ເຄີຍ ລຳກັນມານານ ຄູ່ນັ້ນຊົມກັນດີແທ້ ຄູ່ນີ້ຊົມກັນດີແທ້ ຢ່າດ່ວນຫັນແປງ ແສງໄຟແບບອື່ນ ສົ່ງຂະໜົມຄວາມຮັກໃຫ້ຍັງຍືນ ຢ່າລວມເລລວມລາບລຳບາກເກີນ ທີ່ຕ້ອງໄດ້ດີ ແລ້ວກໍເສຍໃຈ ຂໍອະນຸຍາດເຊີນບັນດາທ່ານກ່ຽວກັນເດີ ກ່ຽວຄຳກ່ຽວພວງເນາະ ກ່ຽວເອົາໂຊກເອົາໄຊ ກ່ຽວເອົາຮັ່ງເອົາມີເດີ. ກັນເປັນຄູ່ ເປັນຄູ່ໄປ ຄູ່ໄປແບ່ງໃຫ້ຂອງກັນໄປເລີຍເລີຍ ລຳວົງນິຍົມຊົມເຊີຍ ລຳວົງນິຍົມຊົມເຊີຍ ລຳແບບທີ່ເຄີຍ ລຳກັນມານານ ຄູ່ນັ້ນຊົມກັນດີແທ້ ຄູ່ນີ້ຊົມກັນດີແທ້ ຢ່າດ່ວນຫັນແປງ ແສງໄຟແບບອື່ນ ຈົ່ງຖະໜອມຄວາມຮັກໃຫ້ຍັງຍືນ ຢ່າລວມເລລວມລາບລຳບາກເກີນ ທີ່ຕ້ອງໄດ້ດີ ແລ້ວກໍເສື່ອມເສຍໃຈ. ເອົາ ກ່ຽວສາຍເດີພີ່ນ້ອງເດີ ກ່ຽວຄວາມຮັກຄວາມແພງ ກ່ຽວຄວາມສາມັກຄີເດີ. ນ້ອງເປັນສາວໜ້າບ້ານປ່າແດນໄກ ສາວສວນສາວໄຮ່